ສະບາຍດີ, ຂ້ອຍມີຊື່ວ່າ ທ້າວ ສັກດາ ພົມລິນ, ລະຫັດນິສິດ 65347032, ກຸ່ມຮຽນກຸ່ມທີ 1, ສາຂາວິຊາການບັນຊີ, ຊັ້ນປີທີ 4. ມື້ນີ້ຂ້ອຍຊິມາອ່ານຫົວຂໍ້ເລື່ອງອາຊີບຂອງຄົນເຮົາ. ມະນຸດທຸກຄົນຕ້ອງທຳມາຫາກິນເພື່ອລ້ຽງຊີບ. ການທຳມາຫາກິນຂອງຄົນເຮົາມີຫຼາຍວິທີແຕກຕ່າງກັນຕາມເງື່ອນໄຂ ແລະ ຄວາມສາມາດຂອງໃຜມັນ, ເຊິ່ງໃນນັ້ນສ່ວນໜຶ່ງໃຊ້ສະຕິປັນຍາ ແລະ ອີກສ່ວນໜຶ່ງແມ່ນໃຊ້ກຳລັງເຫື່ອແຮງ. ທຸກວິທີການທຳມາຫາກິນຂອງຄົນເຮົາເອີ້ນວ່າອາຊີບ. ປະຊາຊົນລາວເຮົາຢູ່ຕາມຕົວເມືອງ ສ່ວນຫຼາຍເປັນລັດຖະກອນ, ນັກທຸລະກິດ, ກຳມະກອນ ແລະ ຊາວຄ້າຂາຍ. ຢູ່ຕາມຊົນນະບົດ ສ່ວນຫຼາຍເປັນຊາວກະສິກອນ ແລະ ຊາວຫັດຖະກຳນ້ອຍ. ອາຊີບຕົ້ນຕໍຂອງຊາວກະສິກອນເຮົາແມ່ນປູກຝັງ ແລະ ລ້ຽງສັດ. ນອກນັ້ນ, ເຂົາເຈົ້າຍັງປະກອບອາຊີບສຳລອງອື່ນໆອີກ ເປັນຕົ້ນແມ່ນ ຊ່າງໄມ້, ຕ່ຳຫູກ, ຈັກສານ, ປັ້ນໝໍ້, ຫໍ່ໄຖ, ຕີເຫຼັກ, ຕີເງິນ, ຕີຄຳ. ການຜະລິດຂອງຊາວກະສິກອນລາວໃນເມື່ອກ່ອນ ແມ່ນເຮັດພໍແຕ່ກຸ້ມຢູ່ກຸ້ມກິນໃນຄອບຄົວ ແລະ ແລກປ່ຽນຊື້ຂາຍກັນພາຍໃນທ້ອງຖິ່ນເທົ່ານັ້ນ. ປັດຈຸບັນນີ້ ລັດຖະບານໄດ້ສົ່ງເສີມໃຫ້ຊາວກະສິກອນເພີ່ມທະວີການຜະລິດໃຫ້ກາຍເປັນສິນຄ້າຫຼາຍຂຶ້ນ. ຢູ່ປະເທດທີ່ມີຄວາມຈະເລີນແລ້ວ ເຊັ່ນ ຈີນ, ຍີ່ປຸ່ນ, ຝຣັ່ງ, ອັງກິດ, ຣັດເຊຍ, ອາເມລິກາ ແລະ ອື່ນໆ. ພົນລະເມືອງສ່ວນຫຼາຍມີອາຊີບທາງດ້ານການຊ່າງ, ເພາະວ່າປະເທດເຫຼົ່ານີ້ມີໂຮງງານອຸດສາຫະກຳໃຫຍ່ຢູ່ເກືອບທຸກແຫ່ງ ທົ່ວທັງໃນຕົວເມືອງ ແລະ ຊົນນະບົດ. ເຊິ່ງກຳມະກອນ ແລະ ຊາວກະສິກອນ ລ້ວນແຕ່ເຮັດວຽກດ້ວຍເຄື່ອງຈັກທັນສະໄໝ. ດັ່ງນັ້ນ, ການອອກແຮງງານດ້ວຍຕີນນີ້ຈຶ່ງມີນ້ອຍ. ການທຳມາຫາລ້ຽງຊີບເປັນສິ່ງທີ່ມະນຸດທັງຫຼາຍຫຼີກເວັ້ນບໍ່ໄດ້. ແຕ່ວ່າທາງທີ່ດີ ເຮົາຄວນທຳມາຫາກິນດ້ວຍຄວາມຊອບທຳ ຈຶ່ງຖືວ່າເປັນພົນລະເມືອງດີ. ເພື່ອຫຼີກເວັ້ນໄພວ່າງງານ, ພົນລະເມືອງທຸກເພດທຸກໄວຕ້ອງສຶກສາ, ຮ່ຳຮຽນ, ສະແຫວງຫາຄວາມຮູ້ດ້ານຕ່າງໆໃຫ້ສູງຂຶ້ນເລື້ອຍໆ, ຈຶ່ງຈະປະກອບອາຊີບໃຫ້ໝັ້ນຄົງ.